ບາຍດີທຸກທ່ານ, ເບິ່ງບັນຍາກາດການທ່ອງທ່ຽວຢູ່ສວນປະຕູໄຊ ນະຄອນຫຼວງວຽງຈັນ ໃນວັນອາທິດທີ 2 ກໍລະກົດ 2026 ຕອນບ່າຍ. ວິດີໂອຕອນສອງ ໄປເບິ່ງບັນຍາກາດນຳກັນ. ຕອນສອງ ຖ່າຍວັນອາທິດ ວັນທີ 2 ສິງຫາ 2026 ເນາະ. ລືມໄປວ່າວັນທີ 2 ກໍລະກົດ ວັນທີ 2 ສິງຫາ 2026 ເນາະ. ສິງຫານີ້ແມ່ນເດືອນ 8 ສາກົນຫັ້ນແຫຼະ. ຕອນບ່າຍໆ ວ່າຊັ້ນຊະ ກະ 15 ໂມງປາຍນີ້ແຫຼະ ນີ້ກໍໄດ້ ກະນັກທ່ອງທ່ຽວຫຼາຍຄືເກົ່າ ຍັງທະຍອຍເຂົ້າມາຢູ່ ເພາະວ່າແດດອ່ອນແລ້ວເດ້ ເລີ່ມແດດອ່ອນ ບາງເທື່ອກໍຄຶ້ມມາຄືຝົນຊິຕົກ. ມີນັກທ່ຽວຈີນ ນັກທ່ອງທ່ຽວລາວຫຼາຍຄົນເນາະ, ນັກທ່ອງທ່ຽວໄທແດ່ ຫວຽດນາມແດ່ ພາລູກພາຫຼານມາທ່ຽວຫຼາຍເລີຍເວີຍ ນັກທ່ອງທ່ຽວລາວ. ວັນອາທິດນີ້ກະມາຫຼາຍເນາະ, ວັນເສົາກັບວັນອາທິດນີ້ແຫຼະ ເພາະວ່າເຂົາເຈົ້າພັກວຽກ ສວຍໂອກາດມາທ່ຽວ ຖ່າຍຮູບ ຖ່າຍວິດີໂອໄປເບິ່ງ. ເດັກນ້ອຍກໍມັກມ່ວນແທ້ເດ້ ມາຮອດນີ້ກໍຫ້ວຍແລ່ນດອງໆເລີຍເວີຍ. ມາຮອດປະຕູໄຊນີ້ ມັນເດີ່ນເປັນຕາແລ່ນນະ ເດີ່ນຊີເມັນ ປູກະເບື້ອງຊີເມັນ ສະອາດງາມຕາ ມີສວນດອກໄມ້ ຄົນຫຼາຍ ໝູ່ສຳຮານປານດຽວກັບເຂົາກໍຫຼາຍເດ້ ເດັກນ້ອຍຫຼາຍວ່າຊັ້ນຊະ. ໃຜກໍເອົາລູກຫຼານມາທ່ຽວນະ ເດັກນ້ອຍເຫັນກັນກໍຮ້ອງກີກະກີກະໃສ່ກັນມ່ວນຊື່ນນະເວີຍ. ສຳລັບນັກທ່ອງທ່ຽວຈີນສ່ວນຫຼາຍກໍມີຕັ້ງແຕ່ຜູ້ໃຫຍ່ຫັ້ນແຫຼະເນາະ ເດັກນ້ອຍກໍບໍ່ນ້ອຍເກີນໄປວ່າຊັ້ນຊະ ເປັນໄວໜຸ່ມ ແລ້ວກໍມາທ່ຽວ ໄວໜຸ່ມກໍມານຳພໍ່ນຳແມ່ຄືກັນ. ຖືວ່າຫຼາຍ ນັກທ່ອງທ່ຽວຈີນຫຼາຍທຸກວັນນີ້ແຫຼະ ບໍ່ວ່າແຕ່ວັນເສົາວັນອາທິດດອກ ວັນທຳມະດາກໍຫຼາຍຄືກັນນະ. ທ່ຽວລາວນີ້ກະ ຄັນວັນທຳມະດານີ້ກະຕອນໃກ້ຊິຄ່ຳແດ່ ເຂົາເຈົ້າມາຍ່າງຫັດກາຍ ມີຫຼາຍຢູ່ຫັ້ນນະ ມາຍ່າງຫັດກາຍ ມານັ່ງຫຼິ້ນນີ້ແຫຼະ ມານັ່ງລົມກັນ ມານັດພົບກັນ ນັກທ່ຽວລາວ ນັດພົບກັນ ຍ່າງລົມກັນ ຫຼິ້ນ ປຶກສາຫາລືເລື່ອງຕ່າງໆ ວ່າຊັ້ນຊະ. ເລື່ອງຫຍັງກໍມີຫຍັງກໍມາລົມກັນນີ້ແຫຼະ ເພາະວ່າບ່ອນນີ້ມັນເໝາະສົມ ມີບ່ອນນັ່ງຫຼາຍ ບ່ອນນັ່ງພັກຜ່ອນສະຫວາດສະເຫວີຍ. ທ່ອງທ່ຽວລາວນີ້ກໍໄດ້ ອັນນີ້ກໍນັກທ່ອງທ່ຽວລາວນີ້ ທັງຜູ້ບ່າວຜູ້ສາວນີ້ ໄວໜຸ່ມເຂົາມາທ່ຽວວັນອາທິດ ເລີກວຽກ ພັກວຽກເດ້. ນີ້ກໍນັກທ່ອງທ່ຽວຈີນສອງຄົນ ນີ້ກໍນັກທ່ອງທ່ຽວລາວອີກກໍໄດ້ ນີ້ກໍລາວນີ້ ມາກັບລູກສອງຜົວເມຍ. ອັນນີ້ກໍນັກທ່ອງທ່ຽວຈີນນີ້ ເສື້ອຂຽວ ຜູ້ຊາຍເສື້ອຂຽວ ຜູ້ຍິງເສື້ອຂາວນີ້ ທ່ຽວຜົວເມຍຄືກັນ. ກໍທ່ອງທ່ຽວທັງເອີຣົບ ອາເມລິກາພຸ້ນນະ ນີ້ກໍໄດ້ ນັກທ່ອງທ່ຽວຜົມຂາວ ບອກວ່າ ໂອ້ ຜົມເຫຼືອງ ນັກທ່ອງທ່ຽວຜິວຂາວ ຜົມເຫຼືອງ ມັນມີທັງຢູ່ອາເມລິກາ ທັງເອີຣົບ ທັງອົດສະຕຣາລີເນາະ ມີຜົມຂາວ ຜົມເຫຼືອງ ຜິວຂາວລະພວກນີ້. ນີ້ກໍນັກທ່ອງທ່ຽວລາວນີ້ກໍໄດ້ ບ່າວສອງ ຜູ້ສາວໜຶ່ງ ອັນນີ້ກໍໄດ້. ທັງລາວທັງຈີນມານຳກັນກໍມີເດ້ຫະ ນັກທ່ອງທ່ຽວ ເພາະວ່າເຂົາຮູ້ຈັກກັນເດ້ເນາະ ກໍບໍ່ໜ້ອຍເດ້ ຄົນລາວທີ່ວ່າຮູ້ຈັກກັບຈີນ ເປັນໝູ່ເປັນເພື່ອນກັນ ຕິດຕໍ່ກັນ ແລ້ວກໍມາທ່ຽວນຳກັນ ມາຢາມກັນຢູ່ວຽງຈັນຊີ້ ໃສກໍມີເນາະ ກໍມາທ່ຽວກັນ ເພາະວ່າຄົນລາວໄປຮຽນຢູ່ຈີນຫຼາຍເດ້.